ເວົ້າ ເວົ້າດູ ສະບາຍດີ ປ້າລຸງ ສະບາຍດີປ້າລຸງ. ນົບມືນຳ ນົບມື ນົບມື ມື ມື້ນີ້ມາພົບກັບເຈນນີ້. ຈັບ ເຈນນີ້ຍັງບໍ່ນອນ ເຫິງປານໃດຊິນອນ. ຫາພໍ່ເນາະ ຫາພໍ່ ຈັກໜ້ອຍຊິນອນ. ເອົາໄປຫ້ອງ ໄປຫ້ອງ ຮາໂລ ໂລ ໂລ ຫ້ອງ ຫ້ອງພໍ່ເດີ ດັງໆ ດັງໆ ຫ້ອງແມ່ນຳ ພໍ່ ເຈນນີ້ຍັງບໍ່ນອນ ບໍ່ນອນ. ມາສະບາຍ ສະບາຍດີລູກ ສະບາຍດີໃໝ່ດູ ສະບາຍດີ ປ້າລຸງ ສະບາຍດີປ້າລຸງ. ຮ້ອງເພງບໍ່? ສະບາຍດີປ້າລຸງ ປ້າລຸງ ປ້າລຸງ ປ້າລຸງບໍ່? ສະບາຍດີ ປ້າຍຸງ ປ້າລຸງ ປ້າລຸງ ເວົ້າດູ. ນີ້ນະ ແມ່ໄປເຮັດນີ້ປ້າກ່ອນ ອັນນີ້ປ້າກ່ອນ ມີແມວນີ້ ນີ້ ນົບມື ສະບາຍດີ ຜູ້ອວຍຫາປ້າລຸງ ສະບາຍດີ ປ້າລຸງ ດຸງ ສະບາຍດີ ປ້າຍຸງ ສະບາຍດີ ປ້າລຸງ ມາພົບກັບເຈນນີ້ ຂີ້ດື້ ໄມ່ດື້ ໃຜຂີ້ດື້ຍົກມື ຍົກມື ເຢ້ ໂອ້ ໃຜຂີ້ໄຫ້ຍົກມື ໃຜໄຫ້ຢູ່ວັດນະ ໃຜໄຫ້ຢູ່ວັດນະ ໃຜໄຫ້ ໄຫ້ຫຍັງ ພຸ້ນເດີ ມັນໄຫ້ຫຍັງ ເຈນນີ້ໄຫ້ຫຍັງ ອ້າຍນິວເອົາບໍ່ໄດ້ບໍ່ ອ້າຍນິວຕົວເອົາບໍ່ກຸ້ມບໍ່ ອ້າຍນິວຕົວຊິລົ້ມບໍ່ ຈະໄຫ້ຫຍັງລູກ ອີຫຼ້າໄຫ້ຫຍັງ ອີຫຼ້ານອນບໍ່ ອີຫຼ້າເມື່ອຍບໍ່ ບໍ່ ແມ່ພາຍ່າງບໍ່ ເຮີ້ຍ ໂອ້ ແມ່ພາຍ່າງ ເມື່ອຍນອນເລີຍ ແມ່ເລີຍນອນເລີຍ ແມ່ພາຍ່າງເຂົ້າປ່າເມື່ອຍບໍ່ ບໍ່ ນ້ຳ ບໍ່ໄດ້ນະ ບໍ່ໄດ້ ໃຈເລິກເນາະ ອີຫຼ້າກິນນ້ຳບໍ່ ເປີດນ້ຳໃຫ້ກິນ ເປີດກິນນ້ຳ ກິນນ້ຳ ພີ່ນ້ອງເອີຍ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ທັກທາຍສະບາຍດີຕອນແລງໆ ເດິກໆແຫຼະ ບໍ່ແລງປານໃດ ພີ່ນ້ອງ ຫາກະມາແຕ່ວຽກແຕ່ງານ ກໍໄດ້ ຊິມາເຊັດໃຫ້ພໍ່ແດ່ ມາເຊັດ ມາເຊັດມືໃຫ້ພໍ່ແດ່ 90 ໂອ້ຍ ປ້າລຸງ ສະບາຍດີປ້າລຸງ ມາພົບກັບ ພໍ່ ແມ່ ພໍ່ແມ່ ພໍ່ແມ່ ມາແມ່ ເອື້ອຍ ເອື້ອຍ ບິວ ບິວ ນອນ ນອນ ໄອ ໄອ ໄຂ້ ໄຂ້ ຊັກ ຊັກ ຈຸບ ຈຸບ ແລ້ວ ແລ້ວ ໃຜກິນຂະໜົມຫວານ ໃຜກິນ ເຈນນີ້ເປັນຊັກຈຸບບໍ່ ນີ້ ໄປບໍ່ ໄປ ໄປ ໄປໃສ ໄປຫາລຸງໝໍຊັກຈຸບເນາະ ໄປໃສ ໝາ ໄປບໍ່ ຊັກກົ້ນບໍ່ ຊັກໃສ ຊັກໃສ ໄດ້ເຮັດໄດ້ ມັນໄຫ້ບໍ່ ໄຫ້ດູ ໄຫ້ປ້າລຸງເບິ່ງດູ ໄຫ້ ໄຫ້ເຊັດນ້ຳຕານຳ ດູ ອັນນີ້ນະ ອັນທີ່ຊ່ວຍເຊັດນ້ຳຕາ ກິນ ກິນ ເປັນຍັງໄງ ຜີບອກ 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 ເຮັດເລີຍ ຜີເລີຍ ເຮັດຜີ ເຮັດໜ້າຜີ ປ້າລຸງດູ ເຮັດ ລອລີ້ນ ລອລີ້ນລົງມາ ບອກ ນະ ພີ່ນ້ອງ ຍັງບໍ່ນອນ ລູກສາວກະຖ້າພໍ່ຢູ່ ເອີ້ນພໍ່ ພໍ່ ເຊັດ ເຊັດ ພໍ່ ຈຸບຫົວພໍ່ນະ ແພງພໍ່ ແພງ ແພງ ພໍ່ຈຸບຢູ່ນະ ເຮີ້ຍ ເຮີ້ຍ ໂອ້ຍ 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 ເຮີ້ຍ ເອົາກໍໄກ່ມາດ້ວຍນີ້ ກໍໄກ່ນີ້ ໄມ່ ແມ່ກໍ ມານອນ ເປັນຫຍັງເນາະ ແຕ່ລະຄົນ ພາກັນນອນເວັນເດ້ ເພິ່ນນອນ ຫາກະຕື່ນ 5 ໂມງ ກໍຄືບໍ່ຊ່ວຍນີ້ ເດ້ ມີ ຈັ່ງຊິບໍ່ມີນະ ມີຮອດໂຕຫຍັງອັນນີ້. ມືດພີ່ນ້ອງເອີຍ ດອກໄຟກໍຂາດເບິດ ຈະເປັນແນວໃດ? ໃຊ່ ຂາດເບິດ ບໍ່ຕຸງບໍ່ຕ້ວຍ ຂາດທຸກດອກເລີຍ. ຕົວນ້ອຍຕົວໃຫຍ່ກໍຂາດເບິດເລີຍ ຄືວ່າຫາກັບໄອ້ເນາະ. ບໍ່ທົນເນາະ ຈະຂ້າມໄປໄທ ກໍຊິຫາເບິ່ງຢູ່ໄທມາໃສ່. ນີ້ໆ ເພາະວ່າມັນບໍ່ມີນ້ຳດອກໄຟດອກ ເພາະມັນເປັນສາຍໄຟ. ເອົາອັນນັ້ນມາໃສ່ ເອົາດອກໄຟຍາວມາໃສ່. ຊິເອົາແບບນັ້ນໄດ້ບັດນີ້ ດອກໄຟຍາວ ເອົາໄວ້ລູກຫຼານຊິ. ພໍ ພີ່ນ້ອງເອີຍ ໄຟງາມກໍມາ. ຂາດໄວ້ ແຮງ ແຮງແລ້ວ ເງິນກໍບໍ່ມີແລ້ວບັດນີ້ ຢູທູບກໍປິດໄປແລ້ວ. ພີ່ນ້ອງເອີຍ ດຽວຊິຮອດ 3 ເດືອນເນາະ. 3 ມື້ໄຄເລີຍ 3 ເດືອນ. 3 ອາທິດກໍຍັງໄຄຢູ່. ດີຊິກໍໄດ້ຊິ ເຂົາເອື້ອຍດີຮະ ນັ່ງນີ້ນະ. ນັ່ງລົງ ນັ່ງລົງ. ໄປເດີ ໝາຫອນເດີ ເດີ ມາແມ່ ມາສອນພໍ່ຟັງແດ່ ໝາຫອນເດີເນາະ. ເປັນແນວໃດ ເປັນແນວໃດ ເປັນແນວໃດ? ເອົາ ນັ່ງລົງ ນັ່ງລົງແຫຼະ. ຢູ່ດຶງມັນຊິໄດ້ບໍ່? ເອົາ ເວົ້າ ເອົາ ເວົ້າດູ. ເວົ້າໃສ່ ປາລຸງ ຝາກຊ່ອງພໍ່ຕຽງແດ່. ຢ່າລືມເສື້ອຂາດນະຮະ. ຝາກຊ່ອງພໍ່ຕຽງທອງແດ່. ຝາກຊ່ອງພໍ່ຕຽງທອງແດ່ເດີ. ປາລຸງ ຍຸງ ໂອ້ຍ ສະບາຍດີ. ເບິ່ງ ສະບາຍດີ ປາລຸງ ຝາກຊ່ອງໃໝ່ ພໍ່ຕຽງທອງແດ່ເດີ. ເອົາ ໂອ້ ນີ້ ເອົາ ເຮີ້ຍ ເອົາ ຈະບີບໜ້ອຍເດີ ບີບ ຢ່າເຮັດເດີ. ຮັລໂຫຼ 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 ສະບາຍດີ ສະບາຍດີ ປາລຸງ ລຸງ ກະຕ່າຍ ກະຕ່າຍມາເກາະ ຕຸກຕາໄປລູກໄປ ເອີ ໃສ່ກະດິ່ງເດີ ຕຸກຕາໄປລູກໄປ. ເອົາ ບາຍບາຍຜີ ບາຍບາຍຜີບໍ່? ເວົ້າຜີ ເວົ້າຜີ ຜີມັນຢູ່ທີ່ໃດ? ເອ ໃສ່ກະດິ່ງ ຕາກະດິ່ງ. ສະບາຍດີປາລຸງໂລດເນາະ ສະບາຍດີປາລຸງໂລດ. ເອົ້າ ຄົນຂີ້ດື້ ດື້ສຸດ. ແມ່ ນີ້ວ່າຕິກ່ອນນະ ວ່າຫຍັງ? ເຈົ້າ ເຈົ້າ ເອົາ ຂອງເຈົ້າກໍເອົາ. ໃຫ້ປາລຸງດູ ງາມ ປາລຸງດູ ໃຫ້ປາລຸງ ຕອນ ຢ່າດຶງ ຢ່າດຶງ ເຮັດ ອັນນີ້ອຸ້ມນ້ອງ ອຸ້ມນ້ອງນ້ອຍ ອຸ້ມນ້ອງ ແພງເນາະ ແພງນ້ອງນ້ອຍເນາະ ແພງ ລູບຫົວນ້ອງດູ ແພງ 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 ແພງ. ເອົ້າ ໂອ້ ບໍ່ຫຍັງນີ້ ບໍ່ຫຍັງ ຂໍພາສາຫຍັງ? ກະບຶກກະບັບ ເຫື່ອແຕກ ເຫື່ອແຕກນະ ຄົນຕຸ້ຍ ງາມ ງາມ. ໃຜເກັ່ງນະ? ໃຜເຄາະປະຕູກີ້ນີ້? ອີຫຼ້າເຄາະປະຕູບໍ່ລູກ? ອີຫຼ້າມາພໍບໍ່? ຮະ? ໂອ້ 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 ເກັ່ງໆ ລຸກໆໆໆ ໂອ້ ເກັ່ງໆໆໆ ໃຊ່ໆໆໆ ມາພໍ ພໍ ແມ່ນ ຕຳລຶກກຶກກີ ບລຶກກຶກກີ ເຊົາໆໆໆ ຍົກປານນັ້ນ ຍົກປານນີ້ ກິນ ກິນ ເຮີ້ຍ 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 ມາເດີ ມາເດີ ໄປເດີ ໝາຫອນເດີ ເຫັນປະ? ອັນນີ້ ນັ້ນດອກ ໝ່ອງນີ້ ເບິ່ງອັນນີ້ໜ້ອຍໜຶ່ງ ອັນໜ້ອຍໜຶ່ງ ອັນໜ້ອຍໜຶ່ງເດີ ເດີ ໜຶ່ງ ໜ້ອຍໜຶ່ງ ຂອບໃຈກັນ ນົບມືຂອບໃຈພໍ່ກັນ ໃຈ ເອົາມານີ້ ນີ້ ເອົາມາ ເບິ່ງຫຍັງ ເບິ່ງຫຍັງກໍ ຮະ ພໍດີໄດ້ຄ້າງໂຕແຕ່ຄືນນີ້ ຢ່າເພິ່ງ ຢ່າເພິ່ງນະ ພີ່ນ້ອງເອີຍເນາະ ຍັງບໍ່ນອນຢູ່ເດ້ ເດິກເຕີບເລີຍ ແມ່ນ 5 ທຸ່ມແລ້ວບໍ່ຕອນນີ້? ເກືອບ ແມ່ນ 5 ທຸ່ມປາຍແລ້ວ ເປັນຈັ່ງໃດ? ຍັງບໍ່ຫຼັບບໍ່ນອນຢູ່ເນາະ ເອື້ອຍນອນແລ້ວ ບໍ່ສະບາຍ ໄອ ອອກມາກິນນີ້ ມາຫາເຕົ້ານົມ ໃຜ? ບິວ ອອກມາກິນນີ້ ອອກມາຫາ ຈັ່ງວ່າ ໄປຫາໝໍ ມື້ນີ້ກໍໄປຕູ້ພາໄປຫາໝໍ ມາເປັນໄຂ້ກັບໄອ ປອດຂຶ້ນບໍ່? ແມ່ນ ຟັງເບິ່ງແຫຼະ ຈຳບໍ່ໄຄສັກຢາ ແຕ່ເພິ່ນກິນຫວານກັບເຢັນນະເປັນໂລດພີ່ນ້ອງເອີຍ ເດັກນ້ອຍກ່ຽວກັບປອດບໍ່ດີນີ້ແຫຼະ ມື້ນັ້ນເພິ່ນໄປກິນຊາໄທກັບແມ່ຕູ້ເດີ ເພິ່ນໄປຕະຫຼາດແລງ ຊື້ດູດຊາໄທ ຊາໄຂ່ມຸກນະ ແຕ່ເປັນຊານົມ ນ້ຳຫວານໂດຍຕົງໂລດແຫຼະ ບໍ່ໄດ້ມີຫຍັງເດ້ເນາະ ຢູ່ໃນຮ້ານ ມີແຕ່ນ້ຳຕານກັບນົມ ໃນຮ້ານແຖວເຂົາຂາຍຕະຫຼາດຢູ່ຮິມທາງ ແລ້ວຕະຫຼາດແລງເລີຍ ນອກຈາກວ່າຢູ່ໃນອາເມຊອນ ຫຼືໃນຫ້າງໃນຫຍັງ ແຕ່ສ່ວນຫຼາຍບໍ່ຄ່ອຍຫວານປານໃດ ເຂົາເຮັດ ອັນນີ້ໃສ່ແບບຄ້າກັນ ຫວານຈົນ ອັນນັ້ນຫວານຈົນຂົມ ເດັກນ້ອຍບໍ່ຈັກຫຍັງກິນ ນຳຜູ້ໃຫຍ່ຊື້ໃຫ້ເນາະ ກໍເຫັນໝູ່ ເຫັນເອື້ອຍພັນລຳໄດ້ໄປນຳມື້ນະ ເຫັນເອື້ອຍພັນໄດ້ກໍຢາກກິນນຳ ນັ້ນແຫຼະ ບືນກໍຢຸດອີກ ພີ່ນ້ອງ ວັນເສົາ ບໍ່ໄດ້ພັກເຄິ່ງມື້ ເຈົ້າບໍ່ໄປ ອັນໄປຊົມ ຂ້ອຍນີ້ແຫຼະ ປ່ຽນການ ພີ່ນ້ອງເອີຍເນາະ ລອງຕ້ອງແຕ່ງໄປຊີ້ແຫຼະ ຊ່ອງກໍປິດແຫຼະ ຊິເຮັດຈັ່ງໃດບາດ ຖ່າຍລົງກໍວິວກໍບໍ່ຂຶ້ນຕິ ຄົນຕິດຕາມກໍຮອດບໍ່ໝື່ນຊ່ອງ ໝື່ນປາຍ ຫາກໍໄດ້ 17,000 ຊ່ອງນີ້ນະ ພີ່ນ້ອງ ກໍໄດ້ 17,000 ຄົນ ອັນຊ່ອງໃໝ່ບໍ່? ແມ່ນ ຊ່ອງໃໝ່ ກໍພໍປານນັ້ນແຫຼະ ໄປຈາກ ຫຼຸດລົງມາອີກ ຈາກອັນ 8-9 ແສນຕິ ແມ່ນ ໂອ້ ພີ່ນ້ອງເນາະ ເປັນແນວໃດ ຮູ້ສຶກແນວໃດ ຊ່ອງໄປເບິດສອງຊ່ອງ ຮູ້ສຶກຈັ່ງໃດ ຮູ້ສຶກອຸກໃຈແລ້ວແຫຼະພີ່ນ້ອງເອີຍເນາະ ເພາະວ່າອັນເສົາຫຼັກຄືບໍ່ຕຽງເດ້ ໂອ້ຍ ມີທຸກສິ່ງທຸກຢ່າງແຫຼະ ເວັນນີ້ຖາມເບິ່ງນ້ອງເມກ ເວັນນີ້ເປັນແນວໃດບໍ່ ນອນບໍ່ຫຼັບ ນ້ອງເມກວ່າ ເຮັດຈັ່ງໃດ ຄິດອຸກເບິດແຫຼະພີ່ນ້ອງເອີຍ ເພາະວ່າເງິນຄຳມັນມາແຕ່ຫັ້ນເບິດຫັ້ນນະ ລາຍຈ່າຍແບບຢູ່ນີ້ເບິດ ສອງຊ່ອງນີ້ເນາະ ນຳນີ້ ນັບຕັ້ງແຕ່ຄ່ານ້ຳຄ່າໄຟ ຄືເສົາເງິນ ຫາເງິນ ຢູ່ຫັ້ນ ແມ່ນ ຄ່າຮຽນນ້ອງວິວກໍແມ່ນ ຄ່າຮຽນລູກແດ່ກໍກິນຢາກທຸກມື້ອີກ ແລ້ວກໍແມ່ຕູ້ໄປຫາໝໍແດ່ ແລ້ວກໍໃຊ້ຈ່າຍເຮົາເອງນີ້ແຫຼະ ເດີນທາງໂນ່ນນີ້ນັ້ນ ກໍທຸກສິ່ງທຸກຢ່າງ ຄ່າໄຟຄ່າຟືນ ໄດ້ມາກະແບ່ງທັງແມ່ຕູ້ຮຽນແດ່ ໂນ່ນນີ້ ແມ່ນ ແບ່ງທັງເຮືອນໃນອີກ ເຮົາກະເຮົາເບິດຫັ້ນນະ ພີ່ນ້ອງ ເຮັດຈັ່ງໃດ ທາງລາວກໍບໍ່ມີຄົນຫາເດ້ ມີແຕ່ໃຜບໍ່ມີຄົນຫາ ກໍມີແຕ່ເຮົານີ້ ພີ່ນ້ອງ ເຮັດແນວໃດ ກໍສູ້ໆຊົນໄປເນາະ ແປັບໜຶ່ງເດີ. ເອົ້າ ຫັ້ນແຫຼະ ກະຊິວ່າແນວໃດພີ່ນ້ອງເນາະ ກະມີແຕ່ສູ້ໄປຄືເກົ່າຫັ້ນແຫຼະ ເຮັດແນວໃດພີ່ນ້ອງເນາະ ສູ້ໆ ແລ້ວກະປະຢັດເອົາແລ້ວບາດນີ້ ປະຢັດເອົາພີ່ນ້ອງເນາະ. ຈາກເຮົາເຄີຍໄດ້ເງິນເດືອນມາຫັ້ນນະ ແຕ່ວ່າເຄີຍໄດ້ເງິນຫຍັງ ໄດ້ເງິນເກັບແດ່ ແລ້ວກະຊື້ຈ່າຍແດ່ຫຍັງຊີ້ນະ ມັນກະ ບາດນີ້ມັນກະຊິກາຍເປັນບໍ່ມີເລີຍບາດນີ້ນະ ບໍ່ມີ ເພາະວ່າແຕ່ເກົ່ານຶກວ່າຊ່ອງນ້ອຍ ຊ່ອງນ້ອຍຫັ້ນພໍໄດ້ເກັບ ເຮົາກໍໂຮມໄວ້ ຢາກໄດ້ລົດໄດ້ລາຫັ້ນແຫຼະ ແລ້ວກໍຊ່ອງໃຫຍ່ກໍຊື້ໃຊ້ຈ່າຍ ກິນນູ້ນນີ້ນັ້ນ. ເທື່ອຊ່ອງໃຫຍ່ເຂົາເຈົ້າກໍແບ່ງເອົາເນາະ ແບ່ງເຄິ່ງໜຶ່ງ ແມ່ນ ເກັບເຄິ່ງໜຶ່ງຊີ້ນະ ຄືແບບບໍ່ແມ່ນວ່າເກັບແບບວ່າມາຈ່າຍເຄິ່ງໜຶ່ງທັງຄອບຄົວຊີ້ນະ. ກໍເດີນທາງເຄິ່ງໜຶ່ງ. ເຮົາກໍໄວ້ເດີນທາງແດ່ ກໍໃຊ້ຈ່າຍເດີນທາງ ກໍໃຊ້ຄ່າຫ້ອງຄ່າຫຍັງ ຫຍັງສາລະພັດນັ້ນແຫຼະ. ມັນເປືອງເນາະ ວ່າງ່າຍ ເປືອງ ເປືອງ ເງິນມັນແບບໃຊ້ແບບວ່າແປັບດຽວ 10-20 ລ້ານ ບໍ່ຮອດເດືອນ. ແມ່ນ ແລ້ວບັດນີ້ຈັກຊິ ບໍ່ຕ້ອງເວົ້າເລື່ອງເກັບນະ ບໍ່ຕ້ອງເວົ້າເຖິງເລື່ອງ ເກັບ ບໍ່ຕ້ອງຖາມຫາ ບອກ ບໍ່ຕ້ອງຖາມຫາ ບໍ່ຕ້ອງຖາມຫາ ບາດນີ້ມີແຕ່ ບໍ່ຕ້ອງຖາມຫາເລີຍ ບໍ່ຕ້ອງຖາມຫາເງິນຫາຄຳເລີຍ. ແລ້ວຕູ້ຫຽນໂທມາຖາມຢູ່ ເປັນໄດ ກູຫາກະມາເບິ່ງຊ່ອງນີ້ແລ້ວວ່າ ຊ່າງເປັນແທ້ລະ ປິດເບິດສອງບໍ່ ນີ້ແລ້ວ ກູຊິບໍ່ໄດ້ກິນຂອງແຊບຂອງນົວນຳລູກເນາະ ບາດນີ້ ເຈົ້າກະຫາແລ້ວວ່າ ບອກເພິ່ນ ອັນນີ້ໄດ້ກິນເຂົ້າກັບຈ້ຳແຈ່ວພິກເລີຍ. ຈ້ຳໄປແລ້ວ ບາງແລງນີ້ກະຄືເຮັດຈັ່ງໃດກະຕາມຊະຕາກຳ. ບອກເພິ່ນ ພໍໄດ້ຫາຂຸດຈິດົງຈິດໍ ຫາໜໍ່ໄມ້ໜໍ່ຕອກພໍແລ້ວ. ກໍພໍໄດ້ກິນຢູ່ດອກ ຄັນນັ້ນເຮັດໄດ້ແຕ່ຊ່ຳກິນ ແຕ່ວ່າມັນຫາກຈັກຊິ ມັນກໍບໍ່ສະດວກໃຊ້ຈ່າຍຫັ້ນແຫຼະ. ມັນກໍບໍ່ຄືເກົ່າເນາະ. ແຕ່ກີ້ສອງຊ່ອງເນາະ ມັນກໍສະດວກສະບາຍ ບັດນີ້ລົດເຫຼືອຊ່ອງດຽວ ກໍຍັງພໍໄດ້ຊື້ຈ່າຍໄປ ພີ່ນ້ອງເອີຍ ບັດນີ້ລົດເບິດເລີຍ ກໍຍັງເຫຼືອຊ່ອງນ້ອຍ ຊ່ອງນ້ອຍມັນກໍມັນຊິໄດ້ເງິນລົດໄດ໋ພີ່ນ້ອງ ຖ່າຍແລ້ວກໍເພື່ອຊິນັ້ນນີ້ ລໍອີກຕິ ເພື່ອຊິຜ່ານທຸກສິ່ງທຸກຢ່າງ ຜ່ານກົດຜ່ານຫຍັງກໍຜ່ານແລ້ວ ກົດກໍຕ້ອງລໍ ເພື່ອເງິນຊິເຂົ້າຊິຫຍັງ ໂອ້ ບໍ່ງ່າຍນະ. ຮັບຜິດນີ້ຈັກເດືອນບໍ່ ເຮົາໄດ້ຮັບ? ຈັກ ຄັນຢູ່ໄທນະ ເດືອນປາຍ 2 ເດືອນກໍໄດ້ຮັບແລ້ວ. ຖ້າວ່າຢູ່ລາວ 4-5 ເດືອນ 5-6 ເດືອນກໍມີ. ແລ້ວແຕ່ ຊ່ອງໃຫຍ່ຊິເປີດກ່ອນນະ ຊິມາກໍໄດ້. ເຫິງເນາະ 2-3 ມື້ຍັງວ່າໄຄເດ້. ເຮັດແນວນັ້ນແຫຼະພີ່ນ້ອງ ວ່າກັນໄປ ສູ້ໄປນີ້ແຫຼະ ມັນໄດ້ເປັນເດ້ ບໍ່ລີເດ້ ບາງຫັ້ນແລ້ວກໍໂດນຜືດ ສູ້ໄປ. ຟັງໄປແຫຼະ. ລົດລົງບໍ່ຈິກໄປເຈນົມນະ ວ່ານັ້ນກໍຊື້ເພິ່ນຫ້າແກັດ ເອື້ອຍແກັດໜຶ່ງ ເປັນຫົກແກັດ. ມີແຕ່ບອກ ຝາກບອກໃຫ້ນ້ອງເມກອັນນັ້ນແຫຼະ ອັນນີ້ກໍພີ່ນ້ອງລົດໄປທຸກສິ່ງທຸກຢ່າງ ໄປໃຫ້ນ້ອງເມກບອກພໍ່ແມ່ ໄປບອກເອື້ອຍ ເມຍອ້າຍແດງນັ້ນແຫຼະ ຄອບຄົວອ້າຍແດງມາເຝົ້າສວນ ໃຫ້ລາວຍົກເລີກກ່ອນ ບໍ່ມີເງິນຈ່າຍແລ້ວວ່າ ປະໄວ້ຫັ້ນແຫຼະວ່າ ສວນກໍໃຜເຮັດແນວໃດກໍເຮັດແລ້ວ ເຮັດແລ້ວບໍ່ມີເງິນ ກີ້ໃຫ້ລາວເຝົ້າ ເດືອນໜຶ່ງ 3 ລ້ານ 4 ລ້ານໃຫ້ລາວ ແລ້ວແຕ່ ເປັນສອງຄົນ ແລ້ວເສຍຫຍ້າເສຍຫຍັງໃຫ້ ແຕ່ບັດນີ້ບໍ່ມີເດ້ ບໍ່ມີເດ້ ກໍລົດທຸກສິ່ງທຸກຢ່າງຫັ້ນແຫຼະ ເຮັດແນວໃດ 2 ເດືອນ ພໍຊິຮອດ 2 ເດືອນປາຍ. ຊ່ອງນັ້ນຫາກໍໄດ້ເດືອນນີ້ເນາະ ຈະຂຶ້ນເມືອງ. ແມ່ນ ມັນກ່ຽວເນື່ອງມາຈາກຊ່ອງນັ້ນແຫຼະ ຖ້າຊ່ອງນັ້ນໄດ້ ຊ່ອງນີ້ກໍໄດ້ນະ ມັນພ່ວງກັນນະ ເປັນແບບນັ້ນ ຄືມັນລະງັບໄວ້ ມັນລະງັບໄວ້ແຫຼະ ບັດນີ້ເຮົາໄປລິ້ງກັນນະ ໄປລິ້ງໃສ່ໜັງເຄືອຂ່າຍອັນດຽວກັນ ແມ່ນຫຍັງ ແລ້ວມັນກໍລິ້ງ ມັນຕວດສອບວ່າເປັນບຸກຄົນດຽວກັນ ກໍຕາມໄປປິດອີກ ແບບເບົາລີນະ. ຂອງລາວທັນໄດ້ໄລ່ບໍ່? ຍັງຫາກະຜ່ານແລ້ວ ຜ່ານແລ້ວ ແຕ່ວ່າຍື່ນ ແຕ່ວ່າສົ່ງອັນນັ້ນໄປແລ້ວ ແຕ່ວ່າຍັງບໍ່ອະນຸມັດໃຫ້ນະ. ຍັງປະມວນຜົນ ຖ້າຟັງເບິ່ງ 2-3 ມື້ ແລ້ວຖ້າອະນຸມັດໄດ້ກະດີ ພີ່ນ້ອງເອີຍ ກະຟັງເບິ່ງ ບາງຄົນຢູ່ໄທນະ ເດືອນໜຶ່ງມັນລະງັບ ແຕ່ວ່າຢູ່ລາວໂຫດໂພດ 3 ເດືອນ ພີ່ນ້ອງເອີຍ. ເປັນຫຍັງເນາະ? ກໍເປັນທົ່ວໂລກນະ ເຫັນບ່າວພັດໄຊອັດຄລິບ ອັນຜູ້ໃຫຍ່ເພິ່ນໂທມາກໍເປັນທົ່ວໂລກ ພີ່ນ້ອງເອີຍ ເປັນເບິດ ໄປໃສກະ. ບ່າວນີ້ກໍໄປທ່ຽວຈົນຕາຍແລ້ວກໍ ເທລາຕີໄປຫາເງິນເນາະ ຫາເງິນຖ່າຍວິວ. ຈັກແນວໃດເດ້ ເຮົາກໍໄປຄູ່ມື້ ພີ່ນ້ອງເອີຍ ຊິແນວມື້ໃດແຫຼະ ຖືໄປຄ້ອນເໝາະໄປແຮງເນາະ ໄປຜູ້ດຽວມາ ອັນໄປກັບມາ ພີ່ນ້ອງ ຄົນລັດທາງກໍໄປແຮງແທ້. ໄປ ເອີ ໃຫ້ເລື່ອນລົງລູກ ປັດລົງ. ສູ້ໄປ ພີ່ນ້ອງເອີຍເນາະ ມີແຕ່ແນວນັ້ນແຫຼະ. ເດ້ ເຫັນບໍ່ ໃສ່ບໍ່ ໃສ່ ຊື້ແນວໃດວະ? ລືມຊື່ຊ່ອງ. ແມ່ນບໍ່ ເອົາພັດໄຊ ສາຍບຸນບໍ່? ບໍ່ ພັດໄຊບໍ່? ນະ ໂທບອກຢູ່ ແລ້ວບໍ່ຕຽງແຄປໜ້າຈໍໄວ້ຢູ່ນີ້ເດ້ ເປັນຫຍັງນີ້ນະ. ແລ້ວອັນນີ້ຄອມເມັນນີ້ລາວບອກວ່າ ผมอยู่ฟินแลนด์ มีผู้ติดตาม 30 ล้านคน ตอนนี้เป็นเหมือนกันครับ 30 ล้านຄົນ ພີ່ນ້ອງເອີຍ ບໍ່ຕ້ອງເວົ້າເຖິງຫຼັກແສນ ໃນ 30 ລ້ານ ເພື່ອຊິໄດ້ມັນງ່າຍ ໆ ໄດ້ເຮັດກ່ຽວກັບຫຍັງໄດ້ເນາະ ຈັກເດ້ ເຮັດມາຈັກປີໄດ້ 30 ລ້ານວິວ 30 ລ້ານຄົນ. ວ່າກັນໄປພີ່ນ້ອງເອີຍ ຈັກຄວາມເວົ້າຄວາມວ່າບໍ່ຕຽງເດ້ ຟັງໄປ ມີແຕ່ສູ້ອົດທົນໄປແຫຼະ ຊ່ວງນີ້ກໍໃຫ້ມັນຜ່ານພົ້ນໄປ ມັນຊ່ວງໜຶ່ງຊີວິດຄົນເຮົານະ ພີ່ນ້ອງ. ເຫັນວ່າພະອາຈານບອກຢູ່ເດ້ມື້ນັ້ນ ມີຂຶ້ນມີລົງນະ ວ່າຢູ່ເດ້ ມີດັບແລະມີເກີດວ່າລະ ແມ່ນ ຄືກັນເບິດນະ. ອັນນີ້ຄືກັນ ແລ້ວມີ ມັນກະ ມັນໄປຊີ້ແຫຼະ ເນາະ ຊ່ວງມັນຂຶ້ນກໍຂຶ້ນ ລົງກໍລົງ ນັ້ນແຫຼະ ບໍ່ຕຽງຈັ່ງຄິດວາງແຜນໄວ້ລ່ວງໜ້າເບິດນັ້ນແຫຼະ ຈັ່ງວ່າຫາຊື້ໝ່ອງກາຟົງກາເຟປູກໄວ້ ເພື່ອອະນາຄົດແບບນີ້ແຫຼະ ຢ້ານມັນເປັນອັນນີ້ ເຮົາກໍຍັງພໍມີໝ່ອງເຮັດໝ່ອງຫຍັງ ພໍໄດ້ຂາຍກາເຟໂນ່ນນີ້ນັ້ນ ພໍໄດ້ກໍລ້ຽງຄອບຄົວແຫຼະພີ່ນ້ອງ. ບໍ່ຕຽງກໍຕຽມການໄວ້ເບິດຢູ່ ແຕ່ວ່າເພາະວ່າເຮົາ ມັນຮູ້ຢູ່ແລ້ວ ມັນບໍ່ແນ່ບໍ່ນອນເນາະ ໂລກໂຊຊຽວ ເງິນໃນອາກາດນະພີ່ນ້ອງ. ແຕ່ມັນມາແຕ່ໃສ ມາແລ້ວກໍຫາຍແວັບໆ ລາງເທື່ອມັນ ເອົາແລ້ວ ລະວັງໂລະເບິ່ງ ແຕ່ເຮົາບໍ່ເປັນຫຍັງ ແຕ່ວ່າລາງເທື່ອຢູທູບບັດນີ້ ຍົກຕົວຢ່າງຄືຢູທູບມັນແບບວ່າເກີດສົງຄາມຊະ ຍົກຕົວຢ່າງ ສູນໃຫຍ່ຢູທູບນີ້ຢູ່ປະເທດສະຫະລັດເນາະ ຢູ່ອາເມລິກາ ລາງເທື່ອຄືເຮົາເຫັນຜ່ານມານີ້ກໍຢູ່ສົງຄາມລົບກັນ ຍົກຕົວຢ່າງໄປຍິງຊະ ຖືກລະເບີດຍິງໃສ່ສູນຫຍັງຕຸ້ມຕ່ຳຕ່ຳ ມັນດັບເບິດ ນັ້ນກໍແລ້ວແຫຼະ. ເພິ່ນກໍໄປຈ່າຍເງິນໃຫ້ເຮົາບໍ່ໄດ້ຄືເກົ່າພີ່ນ້ອງ ເຮົາທັງເຮົານີ້ບໍ່ເປັນຫຍັງກໍຕາມ ບໍ່ເຫັນບໍ່ ບາງຊ່ວງມັນລົ້ມເດ້ ລະບົບລົ້ມເດ້ ກໍແລ້ວນະ ມັນບໍ່ມີຫຍັງແນ່ນອນເລີຍ. ກໍສອງແພລດຟອມນີ້ແຫຼະ ດຽວນີ້ກໍທັງຢູທູບ ແລ້ວກໍເພຈທີ່ເຮົາພໍເຮັດນັ້ນຫາເງິນຫາຄຳໄດ້ແດ່ ແຕ່ເພຈມັນບໍ່ໄດ້ນະພີ່ນ້ອງ ມັນບໍ່ພໍຊິເປັນໄປໄດ້ ເພິ່ນຈ່າຍໃຫ້ເຮົາໜ້ອຍໂພດເນາະ. ຜູ້ບາງຄົນເອົາລົງ ຄືວ່າຄລິບໜຶ່ງໄດ້ເປັນ 100 ຫຼຽນ 200 ຫຼຽນບໍ່? ເອົາ 100 ຕ້ອງໄດ້ ຖ້າຄືເພິ່ນດັງໆ ຜູ້ຢູ່ໄທນັ້ນກະຫຼັກ 2-3 ລ້ານວິວ 7-8 ລ້ານວິວ 4-5 ລ້ານວິວ ມັນໄດ້ 100 ໜຶ່ງ 100 ແຕ່ເຮົານີ້ມັນຊິຫາຄລິບປານນັ້ນເນາະ ຫຼັກແສນກໍຍັງຍາກ 4-5 ໝື່ນ 2-5 ໝື່ນຍັງວ່າຍາກເດ້. ແມ່ນ ດຽວຊິເອົາໃຫ້ເບິ່ງຄືເພຈຕົວນີ້ ນີ້ ນີ້ເດີ ອັນນີ້ ບ່າວຕຽງກະມີຢູ່ພີ່ນ້ອງເອີຍ ແຕ່ວ່ານີ້ເຮົາແບ່ງເຄິ່ງອີກບັດນີ້ ແບ່ງເຄິ່ງ ບໍ່ແມ່ນເຂົ້າວັດ 500 ເດ້ ແບ່ງເຄິ່ງກັບແອດມິນ ແອດມິນກໍຄົນຮູ້ຈັກ ແຕ່ລາວກະ ລາວອາສາ ລາວຊິເຮັດໃຫ້ ລາວລົງຄລິບລົງຫຍັງ ດຶງຈາກຢູທູບນີ້ລົງທຸກສິ່ງທຸກຢ່າງ ແລ້ວເຮົາກະມາເຊື່ອມມາລົງຊ່ອຍລາວ ອີ່ຫຍັງຂອງລາວເບິດນະ ລາວເຮັດ ເຮົາກໍຕອນນີ້ກະ ບໍ່ພໍຊິໄດ້ພີ່ນ້ອງ ໄດ້ເລັກໆນ້ອຍໆນະ ເດືອນແບ່ງກັນກໍຜູ້ລະ 100 200-300 ລາງເທື່ອກໍພໍໄດ້ເຕີມນ້ຳມັນເລັກໆນ້ອຍໆຢູ່ ຍົກຕົວຢ່າງ ອັນນີ້ເອົາຮູບລົງນີ້ ຮູບລົງກໍໄດ້ຢູ່ ຮູບກໍ ອັນເດ້ ແນວບໍ່ຮອດຫຼຽນນັ້ນ 9.2 ນີ້ຍັງບໍ່ຮອດຫຼຽນໜຶ່ງຊ້ຳ ພີ່ນ້ອງເອີຍເນາະ. ດຽວເບິ່ງຄລິບກໍໄດ້ ຄລິບນີ້ ຄລິບນີ້ ຄົນເບິ່ງ 30,000 ໄດ້ຫຼຽນດຽວນີ້ 30,000 ຄືມັນໜ້ອຍແຮງນະ ຄືວ່າແນວໃດ ຄລິບບ່າວຕຽງຢືນເວົ້າຕອນທີ່ອອກຈາກບ້ານນີ້ ອັນນີ້ໄດ້ເທົ່າໃດນີ້ ຮອດແສນຢູ່ບໍ່? ເບິ່ງ ຮອດແສນຢູ່ນີ້ ເຫັນບໍ່? ແມ່ 119,000 ຄົນ 2 ຫຼຽນພີ່ນ້ອງ ຊຶ່ງມັນ ປາດໂທ້ ມັນແບບໜ້ອຍແຮງນະ. ຕາຍທຸບໄດ້ແລ້ວ 100 ນີ້ 10 ຫຼຽນ ຢ່າງໜ້ອຍກໍ 10 ຫຼຽນກໍຍັງໄຄນະ ນີ້ບໍ່ຮອດ 10 ຫຼຽນນະ ມັນໜ້ອຍແຮງນະ ມັນບໍ່ພໍຊິໄດ້. ບັດນີ້ສົມມຸດວ່າເຮົາຖ່າຍແຕ່ເພຈນີ້ ເຮົາຂັບລົດໄປມື້ໜຶ່ງໄດ້ສີ່ຫ້າຄລິບ ລວມກັນຊິໄດ້ 10 ຫຼຽນ 20 ຫຼຽນແບບນີ້ ມື້ໜຶ່ງຕິ ເບິດມື້ ກໍໄດ້ເປັນເງິນກີບເຮົາເທົ່າໃດ 200,000 ກີບ 10 ຫຼຽນ ໂອ້ ບໍ່ຄຸ້ມຄ່າລະ ກິນເຝີຜູ້ລະຖ້ວຍເບິດແລ້ວ ບໍ່ໄດ້ຫຍັງນະ ພີ່ນ້ອງເນາະ. ນັ້ນແຫຼະ ມັນຈຶ່ງວ່າບໍ່ເປັນຕາທຸ່ມນະ ແຕ່ວ່າມັນໄດ້ນີ້ກໍຢູ່ ກໍເຮັດນີ້ແຫຼະ ປະສົມປະສານກັນໄປ ພີ່ນ້ອງເອີຍ. ມີເຮົາກໍນີ້ແດ່ ນີ້ເຮົາກໍຊິ ຮ້ານຄ້າແດ່ ກໍເບິ່ງ ບ່າວຕຽງກໍວ່າຊິເອົາຄຣີມມາຫຍັງມາຊ່ອຍຂາຍຕື່ມ ກໍໄດ້ ກໍນັ້ນໃຫ້ເຮັດນັ້ນບໍ່ ຕູ້ ເຮັດຕູ້ເຮັດຫຍັງ ເອົານ້ຳມັນມາປະໄວ້ນະ ວ່າໄດ້ຂາຍຢູ່ ແລ່ນໄປແລ່ນມາ ນີ້ ນ້ຳມັນມາຂາຍ ແລ້ວກໍຊິປູກໜໍ່ໄມ້ໜໍ່ຕອກນັ້ນນີ້ໄວ້ ແລ້ວກໍສວນກາເຟເຮົານີ້ຍັງບໍ່ຫວັງເນາະ ອີກປີໜ້າປີຮືພຸ້ນແຫຼະ ກໍເຮັດໄວ້ນະ ຕຽມການໄວ້ພີ່ນ້ອງເອີຍ ເພື່ອມັນເປັນອັນນັ້ນມາແລ້ວ ເຮົາກໍພໍໄດ້ປອກປະແປັກ ລ້ຽງລູກເຕົ້ານີ້ແຫຼະ ສາມໃຫຍ່ສາມຮຽນຈົບກໍໄຄດອກ ເຂົາຫາເງິນຫາຄຳໄດ້ ເຮົາກໍຫາຍໃຈມ່ວນ ຈົບເນາະ ປ້າ ພີ່ນ້ອງເອີຍ. ຕອນນີ້ກໍຂະໜາດອະນຸບານ 1 ອະນຸບານ 2 ນີ້ກໍເບິດເງິນຕັ້ງເທົ່າໃດຕື້ເລີຍ. ໂອ້ ໃຊ້ເງິນຫຼາຍແຫຼະ ເຫັນ ແມ່ນ ຄ່າຮຽນກໍແພງ ບັດນີ້ຈັກຊິໄດ້ກໍ ມັນຊິແບບຊີ້ ມັນກໍຊິໄດ້ຍ້າຍໂຮງຮຽນແລ້ວແບບນີ້. ໂຮງຮຽນເອື້ອຍຊາຍກໍໂອເຄຢູ່ ໂຮງຮຽນອັນນັ້ນທາງເໜືອພຸ້ນກໍໂອເຄ. ນີ້ມັນເປັນຫຍັງ? ບໍ່ ພື້ນມັນແບບເວລາຈ່າຍມັນສູງເດ້ ຕໍ່ໄປນະ. ສູງກໍສູງເບິດນັ້ນແຫຼະ ເຮັດໄດ້ ໃຫ້ມັນໄປທາງໃດກະ ຄືຫ້ອງນ້ອງເມກກໍເຊົ່າແລກໆ ທຳອິດເດ້ນະ ລ້ານໜຶ່ງ ແຕ່ບັດນີ້ ມັນຂຶ້ນມາລ້ານສອງ ລ້ານສາມ ລ້ານຫ້າຕອນນີ້. ເພິ່ນຄືເພີ່ມແບບນັ້ນເນາະ. ຈັກແລ້ວ ບໍ່ເຂົ້າໃຈຄືກັນ ຄືວ່າມັນ ບໍ່ຈັກ ຄ່າເລດເງິນມັນຂຶ້ນ ຫຼືວ່າຈັ່ງໃດ? ເພື່ອໄຟກະ ບໍ່ໄດ້ ຄ່າໄຟເສຍຕ່າງຫາກອີກເດ້. ນ້ຳໄຟບໍ່ກ່ຽວ ຍັງໂດນຍັງກໍດຽວແທ້ເນາະ. ຈັກແລ້ວ ຢາກໄດ້ຫຼາຍ ຕ່າງຫາກ ສະເພາະແຕ່ຫ້ອງກັບນ້ຳບໍ່? ນ້ຳກໍຕ່າງຫາກບໍ່? ຕ່າງຫາກ ໜັກຢູ່. ບໍ່ ຖ້າວ່າລວມຄ່າຟືນຄ່າໄຟກໍຊິອີກແບບໜຶ່ງເນາະ. ແມ່ນ ອັນນີ້ແບບວ່າບໍ່ໄດ້ລວມຄ່ານ້ຳຄ່າໄຟ ແບບລວມແຕ່ຫ້ອງຊິເບິດລ້ານຫ້າ. ເຮັດແນວໃດແຫຼະພີ່ນ້ອງ ຈັກຄວາມເວົ້າຄວາມວ່າ ແຕ່ລະຢ່າງແຕ່ລະແນວ. ແລ້ວຂຶ້ນອະນຸບານ 3 ນີ້ຈະວ່າເພີ່ມຄ່າເທີມອີກຈັກເນາະ. ວ່າກັນໄປ ນີ້ແຫຼະ ເຮັດຈັ່ງໃດພີ່ນ້ອງເອີຍ ເກັບເງິນເກັບຄຳນີ້ແຫຼະ ລູກນັ້ນແຫຼະ. ແຕ່ກະຖືວ່າໂອເຄນະພີ່ນ້ອງ ໄປໂຮງຮຽນເນາະ. ຖ້າເຮົາມີເງິນສົ່ງຕໍ່ໄປຮອດ ປ.4 ປ.5 ດີສຸດແລ້ວ. ຮອດ ປຽບທຽບໃສ່ກັບໂຮງຮຽນທົ່ວໄປເຮົາບໍ່ໄດ້ຫຍັງ. ນ້ອງສາຍໄໝ ປ.4 ປ.5 ລາວບັ້ງ 3 ຍັງບໍ່ໄດ້ ບັ້ງສູດຄູນ ນ້ອງວິວຮອດບັ້ງ 10 ເດ້. ມັນຕ່າງກັນຢູ່ພີ່ນ້ອງເນາະ. ໄປ ສູ້ໄປຫັ້ນແຫຼະ. ຈັ່ງໃດກໍຂອບມຸກຂອບໃຈພີ່ນ້ອງ ຂອບບຸນຂອບຄຸນຫຼາຍໆ ທາງ FC ເບິດທຸກຜູ້ທຸກຄົນທີ່ຕິດຕາມເນາະ ພີ່ນ້ອງເນາະ ແລ້ວກໍໃຫ້ກຳລັງໃຈເຮົາໂດຍຕະຫຼອດມາ ບໍ່ວ່າຊິເຮັດຫຍັງໄປໃສກໍເປັນກຳລັງໃຈໃຫ້ຕະຫຼອດ. ເຮົາກໍບໍ່ຈັກແນວຊິເວົ້າຊິວ່າພີ່ນ້ອງ ເຮົາກໍສູ້ຕໍ່ໄປນີ້ແຫຼະ ກໍບໍ່ໄດ້ທໍ້ບໍ່ໄດ້ຖອຍດອກ ກໍເຮັດແນວໃດ ມັນໄດ້ເປັນແລ້ວກໍອົດທົນສູ້ໄປ ພີ່ນ້ອງເອີຍ. ກໍດີແຕ່ວ່າເຮົາກໍຍັງມີລົມຫາຍໃຈເນາະ ກໍຍັງດີກວ່າເປັນໄປແນວອື່ນນະ. ແຕ່ຊ່ຳນີ້ກໍເລີ່ມຕົ້ນໃໝ່ ບໍ່ເປັນຫຍັງພີ່ນ້ອງເອີຍເນາະ. ເລື່ອງລາວໜັກໜາສາຫັດ ເຮົາກໍຜ່ານມາຫຼາຍ ແຕ່ວ່າອັນນີ້ກໍສູ້ຫັ້ນແຫຼະ ອົດທົນ. ໄປ ສຳລັບມື້ນີ້ກໍບ່າວຕຽງຂໍຕົວໄປຫຼັບໄປນອນກ່ອນ ພັກຜ່ອນ. ໂດຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ມື້ອື່ນເຈີກັນໃໝ່. ສະບາຍດີ ສະບາຍດີເດີພີ່ນ້ອງເດີເນາະ. ໄປປຸກລູກໄປນອນລູກລະ ຈະໄດ້ ນອນໄປລູກ.